ເຄ ມື້ນີ້ເຮົາຊິເຮັດຫຍັງກະດຽວ? ຊູຊິ ມື້ນີ້ເຮົາຊິມາເຮັດຊູຊິເດີ. ຊູຊິໃສ່ຫຍັງແດ່? ໃສ່ໝຶກກຸບ. ໃສ່ຫຍັງອີກ? ສາຫຼ່າຍ. ນີ້ເດ້? ນີ້ ທອດໄຂ່. ໂອເຄ ຫຼັງຈາກທີ່ໝໍ້ຮ້ອນແລ້ວກະໃສ່ຫຍັງ? ໃສ່ນ້ຳມັນລົງໄປນິດໜຶ່ງ. ຕ້ອງປະໃຫ້ໝໍ້ມັນຮ້ອນ ໃຫ້ນ້ຳມັນມັນຮ້ອນກ່ອນ ດຽວເຮົາຈຶ່ງເອົາໄຂ່ລົງໄປ. ກູກູກູ ໂອ້ ດຽວເຮົາຊິພິກກັນ. ພ້ອມແລ້ວບໍ່? ພ້ອມ. ຢາກເຫັນບໍ່? ໂອເຄ ມາ ພິກໂຍນຂຶ້ນ. ເກືອບບໍ່ໄດ້ກິນ ເກືອບບໍ່ໄດ້ກິນ ເກືອບບໍ່ໄດ້ກິນ. ມັນເຫ່ຍ ມັນເຫ່ຍ ຮອບນີ້ໃຜຮັບຜິດຊອບ? ໂອ້ຍ ໝຸນ ພໍລະ ຈະໄດ້ບໍ່ໄດ້ກິນ. ໂອເຄ ມາ ດຽວເຮົາມາເລີ່ມເຮັດຊູຊິກັນເລີຍທຸກຄົນ. ອັນນີ້ຄືວັດຖຸດິບເຮົາແມ່ນບໍ່? ອັນນີ້ໝຶກກຣຸບແມ່ນບໍ່? ດຽວຊິໃສ່ໝຶກກຣຸບນຳແມ່ນບໍ່? ໃສ່ໝຶກກຣຸບ. ແລ້ວກະອັນນີ້ຄືເຮົາຈະເອົາມາໂລ. ໂອເຄ ດຽວເຮົາມາເລີ່ມກັນເລີຍ. ເຮົາຈະມາເຮັດໃຫ້ໄອເດຍເບິ່ງກ່ອນ ແລ້ວຈຶ່ງໃຫ້ໄອເດຍເຮັດຕາມຫຼັງເນາະ. ເຂົ້າຈົນແຫ້ງ. ເຂົ້າແຫ້ງ. ປຸກກ່ອນເນາະ ອັດກ່ອນ ອັດກ່ອນ ເຂົ້າແຫ້ງ. ໃສ່ເຂົ້າໜຽວ. ມັນອະຍ່ອຍ. ອະຍ່ອຍບໍ່? ໄຂ່ໃສ່ ໝົດ ແລ້ວແຕ່ມັກເລີຍ. ໄຂ່ໃສ່ ແລ້ວແຕ່ມັກ. ແມ່ນ ປາລົງໄປ. ນີ້ທີເດັດແມ່ນບໍ່? ໃສ່ກາງໆເລີຍ ໃສ່ທາງກາງເລີຍ ໃຫ້ໄອເດຍກິນ. ລືມ ທຳມະດາເຮົາຕ້ອງເອົາສາຫຼ່າຍໃສ່ນີ້ ບໍ່ເປັນຫຍັງ. ໂອເຄ ເຮັດຈັ່ງໃດນໍ? ອຶບ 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 ເອົາແຜ່ນໂຣໃສ່ແບບນີ້ກ່ອນ ໂຣແບບນີ້ກ່ອນດຽວ. ໂອເຄເນາະ ແລ້ວກໍໃສ່ໄມ້ຕົວນີ້ໂຣເຂົ້າໄປ. ແລ້ວເຮົາກໍຊິໄດ້ຊູຊາ ຊູຊາ. ຂໍບອກໄວ້ເລີຍວ່າ ອະຍ່ອຍ ແມ່ນບໍ່ດຽວ? ອະຍ່ອຍ. ນີ້ ເບິ່ງ ເບິ່ງ ນີ້ ນີ້ແຫຼະຊູຊິທີ່ໄອເດຍມັກ. ນີ້ເລີຍເດີ. ໂອເຄ ໄອເດຍຈະເປັນຄົນລອງ. ນີ້ຊູຊິໃສ່ໄຂ່ ໃສ່ປາ ໃສ່ໝຶກກຣຸບ. ງວມ ເປັນຈັ່ງໃດ? ຈັ່ງໃດ? ທ່າປະຈຳ. ສຸດຍອດເລີຍແມ່ນບໍ່? ທ່າປະຈຳ. ກໍແຊບ. ເພິ່ນມີທ່າແຊບ ຕິດໃຈຕ້ອງເບິ້ນ. ໂຊກ້ອງແດ່. ເລະ ເລະເລີຍ. ເຄັມໂພດ ຈ້ຳຫຼາຍເນາະ. ຈ້ຳນິດໆ. ຊິມໜ້ອຍໜຶ່ງ. ໂຊກ້ອງພີ້ ກ້ອງຢູ່ພີ້ ເຂົ້າມາອີກ. ນີ້ ງຳເຂົ້າໄປ ງຳ. ເຫຼືອສາມຊິ້ນແລ້ວຊິອີ່ມບໍ່? ເຮັດໃໝ່. ພ້ອມບໍ່? ດຽວພ້ອມທີ່ຈະເຮັດບໍ່? ໂອເຄ ດຽວຈະເປັນຄົນເຮັດເອງ. ຈັ່ງຊີ້. ແມ່ນ. ເອົາສາຫຼ່າຍໃສ່ໄປກ່ອນ. ເຂົ້າ ອນ. ບໍ່ໃສ່ຫຼາຍອີກ. ໂປະ ແລ້ວກໍໂປະ. ອັນນີ້ຄືຊູຊິຂອງຄົນພັນເຂົ້າໜຽວແມ່ນບໍ່? ຊູຊິຂອງຄົນພັນເຂົ້າໜຽວ. ໃສ່ຫຼາຍແລ້ວກໍແປງ ແປງ ແປງ ເອົາໃສ່ນີ້. ອືຮຶ ໂອເຄ ຊູຊິຂອງຄົນພັນເຂົ້າໜຽວ ຕ້ອງໃຊ້ເຂົ້າໜຽວເທົ່ານັ້ນ ເຂົ້າເຈົ້າບໍ່ກິນ. ເຂົ້າເຈົ້າບໍ່ມັກ ມັນຈືດ. ເຂົ້າເຈົ້າບໍ່ມັກ ມັນຈືດ ແລ້ວກໍໃສ່ປາເຂົ້າໄປອີກ. ໝຶກ ຕຶດໆ ໂຣເດີ. ເອົາອັນນີ້ເຂົ້າໄປກ່ອນລູກ ເອົາອັນນີ້ພັບໂຕນີ້ເຂົ້າໄປກ່ອນ ພັບເຂົ້າໄປ ໂອເຄ ປຶບ ປຶບ ບີບ ບີບມັນ ບີບມັນ ບີບ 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 ຫຍັບເຂົ້າມາ ຫຍັບອອກມາບາດນີ້ ແລ້ວກໍໃສ່ອັນນີ້ໂຣໄປເລີຍ ໂຣ. ດຽວຖ້າເບິ່ງເດີທຸກຄົນ ໜ້າຕາມັນຊິອອກມາເປັນຊູຊິບໍ່ ຫຼືຊິເປັນຊູຫຍັງ? ອ້າວ ງາມເສີຍ ຕຶງໆ ຊູຊິ. ແລ້ວກໍນີ້ ໂອ້ ຊິພໍຢູ່. ມາຂໍຊີມແດ່ ຝີມືເດຍ. ໂອ້ ຂໍຊີມແດ່ເດີ. ຄືເປັນດອກໄມ້ ຄືເປັນດອກໄມ້ຮູບຫົວໃຈ. ແນະນຳເດີທຸກຄົນ ຢ່າຈ້ຳຫຼາຍ ເຄັມ. ອ່ະ ສອງ ຝີມືຕົວເອງ. ຝາກກົດໄລກົດແຊໃຫ້ເດຍແດ່ເດີ ບາຍບາຍ.